ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ດີຕ້ອນຮັບເຂົ້າສູ່ຊ່ອງເບົາໃຈເນາະ. ອັນນີ້ເບົາໃຈຊິມາອະທິບາຍເລື່ອງການວາງສະໂຄກຂອງເບົາໃຈເນາະ, ການໃສ່ສະໂຄກຫ້ອງນ້ຳ. FC ຫຼາຍຄົນມາຄອມເມັນເບົາໃຈວ່າ ເບົາໃຈວາງສະໂຄກບໍ່ຖືກຕ້ອງ, ຜິດລະບົບລະບຽບມັນ. ທີ່ຈິງເບົາໃຈຊິມາອະທິບາຍ ຄລິບນີ້ເຂົ້າໃຈເບິດທຸກຢ່າງເລີຍເນາະ. ມັນເປັນຈັ່ງຊີ້ ເບົາໃຈນະເດີ ເຄີຍເຮັດວຽກກໍ່ສ້າງກະຫຼາຍປີຢູ່ ຕັ້ງແຕ່ອາຍຸ 13 ປີ ຈົນຮອດອາຍຸເກືອບ 23 ກະໄປໄທແດ່ ກະ ແຕ່ວ່າເຮັດຕັ້ງແຕ່ຍັງນ້ອຍພຸ້ນແຫຼະ ຕັ້ງແຕ່ສະໄໝຍັງເຂົ້າໂຮງຮ່ຳໂຮງຮຽນນະ ກະຮັບຈ້າງຮັບວານເຮັດ ຮັບຈ້າງເຮັດຫ້ອງນ້ຳແດ່. ຄືມັນເປັນຈັ່ງຊີ້ພີ່ນ້ອງ ອະທິບາຍຄລິບນີ້ເຂົ້າໃຈເບິດເລີຍ. ຫ້ອງນ້ຳເດີ ມັນເປັນແບບນີ້ເດີພີ່ນ້ອງເດີ. ບາງຄົນກໍມາຄອມເມັນວ່າຝາທໍ່ແຕກນີ້ເປັນຍ້ອນເຮົາໄປເຈາະມັນ. ບໍ່ແມ່ນເດີ ເຮົາບໍ່ໄດ້ໄປເຈາະໄປເອີຍຫຍັງດອກພີ່ນ້ອງ. ທຳມະຊາດຂອງມັນແບບນີ້. ອັນຄືນີ້ນະ ເຂົາມາຕັ້ງແຕ່ໂຮງງານເຂົາເຈົ້າພີ່ນ້ອງເອີຍ ມັນເປັນແບບນີ້. ລະບົບສ້ວມອັນນີ້ມັນເປັນສ້ວມແບບພ້ອມກັນ ຖັງກັບບ່ອນວາງສະໂຄກມັນຢູ່ນຳກັນ. ອັນໂຕທີ່ເຈາະຮູແບບນີ້ນະ ມັນຈະເປັນແບບນີ້. ບໍ່ແມ່ນວ່າເບົາໃຈໄປເຈາະຝາທໍ່ເຂົາແລ້ວມາເຮັດໃຫ້ຝາທໍ່ແຕກເດ້ພີ່ນ້ອງ ບໍ່ແມ່ນໃດ໋. ບໍ່ແມ່ນວ່າເບົາໃຈເຮັດໃຫ້ຝາທໍ່ແຕກໃດ໋. ມັນເປັນແນວນີ້ລະ. ອັນນີ້ກໍເປັນຮູລະບາຍອາກາດເນາະ. ວາງສະໂຄກໃສ່ນີ້ແລ້ວ ແລ້ວກະເຮົາຍັງຊິໄດ້ເທພື້ນ ພີ່ນ້ອງນຶກພາບອອກບໍ່ພີ່ນ້ອງ? ເຮົາຍັງຊິໄດ້ເທພື້ນທັບໄປອີກ ໜາປະມານ 5 ເຊັນ ຫຼື 10 ເຊັນ ໃສ່ເຫຼັກໃສ່ຫຍັງສານເອົາ. ແຕ່ແບບນີ້ເປັນ ອັນນີ້ເປັນໂຄງການທີ່ເພິ່ນຊ່ອຍເຫຼືອນະພີ່ນ້ອງເນາະ ກໍເປັນການອັນປະຢັດງົບປະມານອີກ ກະແມ່ນເປັນການທີ່ວ່າເຮັດຫ້ອງນ້ຳທີ່ແບບປະຢັດ ແຕ່ວ່າໃຫ້ມັນໄດ້ທົ່ວເຖິງກັບອັນຊາວບ້ານ ໃຫ້ມັນໄດ້ຫຼາຍຄອບຄົວ. ຄັນຊິວ່າໄປວາງບລັອກແຍກອີກຕ່າງຫາກ ກະມັນກະຈຳເປັນຕ້ອງໄດ້ໃຊ້ດິນຈີ່ດິນບລັອກອີ່ຫຍັງຫັ້ນນະພີ່ນ້ອງ. ແຕ່ວ່າຫ້ອງນ້ຳແບບນີ້ ຄົນກະໃຊ້ຫຼາຍຢູ່ ຕາມເຮືອນຄົນກະໃຊ້ຄືກັນພີ່ນ້ອງເອີຍ. ໃຊ້ຄືກັນ ການວາງກະວາງແບບນີ້ ເອົາສະໂຄກວາງໄປແລ້ວກະທັບໃສ່ແບບນີ້ ບໍ່ໄດ້ມາເຈາະຮູ. ອັນນີ້ເຮືອນຫຼັງໜຶ່ງເນາະ ດຽວຊິພາໄປອີກເຮືອນຫຼັງໜຶ່ງ. ດຽວຜູ້ໃຈຊິພາໄປເບິ່ງອີກວ່າເຂົາເຈົ້າເຮັດແບບໃດອີກ ຄືອີກເຮືອນຫຼັງຕໍ່ໄປ. ອັນນີ້ກໍມາໄຂຂໍ້ຂ້ອງໃຈ ເປັນເຮືອນຫຼັງໜຶ່ງ. ນີ້ພາໄປເບິ່ງ ອັນນີ້ກໍເປັນຫ້ອງນ້ຳເນາະ ເປັນຫ້ອງນ້ຳຫ້ອງໃນ ທີ່ເພິ່ນຊ່ວຍແບບທຸກໆຄອບຄົວແຫຼະທີ່ມີຫ້ອງນ້ຳ. ນີ້ເດ້ ການວາງສະໂຄກກໍແບບດຽວກັນ ກໍແບບດຽວກັນເລີຍ. ໃສ່ອັນນີ້ເປັນທໍ່ອາກາດນີ້ ຕົວນີ້ເປັນທໍ່ອາກາດຂຶ້ນມາ ແລະ ຕົວນີ້ກໍເປັນວາງສະໂຄກ. ແລ້ວແຕ່ຜູ້ຢາກເຮັດແບບຊິໃສ່ແບບເປັນໄມ້ເປັນຕອກກໍໄດ້. ວ່າຊັ້ນໄດ້ຖ່າຍ ເພິ່ນບໍ່ໃຫ້ຖ່າຍແບບຊະຊາຍ ຖ່າຍຊະຊາຍມັນກໍຈະເປື້ອນ ຊິເກີດກໍ່ພະຍາດຫັ້ນນະ. ອັນນີ້ຍັງບໍ່ພໍເດີເດີ ກໍຄືລວມແລ້ວການວາງສະໂຄກນີ້ ມັນບໍ່ໄດ້ແມ່ນແບບວ່າຢາກວາງແນວໃດລະວາງ ພຽງແຕ່ວ່າມັນ ລະບົບມັນເຂົາເຈົ້າແບບໃຫ້ມາແບບນີ້ ມັນເປັນແບບນີ້. ແຕ່ວ່າຫ້ອງນ້ຳຕາມເຮືອນຕາມຊານ ຫ້ອງນ້ຳຊົ່ວຄາວຫຍັງ ເຂົາກໍເຮັດແບບນີ້ລະ. ຕາມຢູ່ໄຊງານກໍ່ສ້າງແບບຫຍັງ ເຂົາກໍເຮັດແບບນີ້. ຕໍ່ມາມາເປັນຫຼັງນີ້ອີກບາດນີ້. ຕໍ່ໄປເດ້ ມັນຈະແຕກ ມັນຈະແຫງ ເຫັນບໍ່? ມັນເປັນຮອຍຮ້າວ ຮອຍແຕກ. ອັນນີ້ກໍເປັນທໍ່ອາກາດນີ້ ກໍແບບດຽວກັນຫັ້ນແຫຼະ ລະວາງສະໂຄກລົງປຶບ ເອົາປູນໃສ່ປິດ ແລ້ວກໍປິດຝານີ້ໃຫ້ມັນລະອຽດ. ຫັ້ນຖືກຕ້ອງແລ້ວນີ້ ແບບນີ້ ໃຫ້ມັນພົ້ນຂຶ້ນມາຈາກດິນແບບນີ້ ກັນເພື່ອບໍ່ໃຫ້ມັນເຕັມ. ຄັນວ່າເລື່ອງແບບມັນເຕັມ ເລື່ອງການຈະໄປດູດຫ້ອງນ້ຳດູດຫຍັງ ລະບົບນີ້ພີ່ນ້ອງເອີຍ ການດູດສ້ວມມັນບໍ່ໄດ້ຂະໜາດນັ້ນດອກພີ່ນ້ອງເອີຍ. ເພາະວ່າເຂົາເຈົ້າເຮັດວິດແຖວ ທາງແຖວເຂດຊົນນະບົດນີ້ ເຂົາເຈົ້າເຮັດວິດຊຶມ ມັນຈະຊຶມລົງດິນ. ຍາມຝົນນີ້ນ້ຳມັນຈະຫຼາຍຄັນຍາມຝົນ ແຕ່ວ່າຍາມແລ້ງນ້ຳກໍຈະແຫ້ງ ນ້ຳມັນຈະແຫ້ງ ແລ້ວມັນກໍເປັນ 20-30 ປີມັນກໍບໍ່ເຕັມ. ເພາະນ້ອງ ສະເພາະແບບ ເວົ້າຂໍອະນຸຍາດ ກໍສະເພາະເຮົາໄປຖ່າຍໄປຂີ້ໃສ່ຊື່ໆ ຕົວຍ່ຽວນີ້ມັນກໍຊຶມລົງດິນເດ້ ແບບນີ້. ລ້ວນແລ້ວມັນກໍຊິເປັນປະກອບມາແບບນີ້ເບິດ. ທຸກຫຼັງຫັ້ນລະພີ່ນ້ອງ. ການທີ່ບ່າວໃຈວາງຊັກໂຄກ ບໍ່ແມ່ນໄດ້ວ່າບ່າວໃຈໄປວາງຜິດ ບ່າວໃຈວາງບໍ່ຖືກ ບ່າວໃຈວາງບໍ່ເປັນ ບໍ່ແມ່ນ. ຄັນເພິ່ນໃຫ້ມາແບບ ຄັນເພິ່ນໃຫ້ເຮັດແບບໂຕໃສ່ທໍ່ P100 ນະ ເດອອກໄປຈາກຖັງ ກະອັນນັ້ນກະເຮັດເປັນຄືກັນ ເຮັດໄດ້ຄືກັນ. ແຕ່ວ່າແບບມັນມາແບບນີ້ ມັນບໍ່ໄດ້ຜິດວິທີຫຍັງດອກ. ທີ່ຄອບຄົວບ້ານກາງນະ ບ່າວໃຈຈະໄປວາງຫົວຊັກໂຄກໃຫ້ເຂົານະ ເຂົາເວົ້າວ່າເຂົານະວາງບໍ່ເປັນ ວາງບໍ່ເປັນ ເຮັດບໍ່ໄດ້ ກໍເລີຍໄປວາງຊັກໂຄກໃຫ້. ແຕ່ວ່າໃນການໃສ່ທໍ່ ອັນໂຕ ທໍ່ອັນອາກາດຫັ້ນນະ ບໍ່ແມ່ນວ່າລືມໃດ໋ພີ່ນ້ອງ ບໍ່ແມ່ນວ່າລືມຫຍັງດອກ. ຄັນຊິໄປໃສ່ທໍ່ອາກາດຕອນທີ່ຍັງບໍ່ໄດ້ເຮັດຫ້ອງນ້ຳ ຍັງບໍ່ໄດ້ເຮັດຝາຫ້ອງນ້ຳ ຍັງບໍ່ໄດ້ເຮັດຫຼັງຄາຫ້ອງນ້ຳ ຍັງບໍ່ມີປະຕູຫຍັງນະ ຄັນໄປໃສ່ກໍຢ້ານສັດໄປເຕະໄປຕຳ ແລ້ວຢ້ານມັນຫັກ. ໃສ່ນຳຫຼັງກໍໄດ້ ໃສ່ຕອນທີ່ຊິເທພື້ນທັບກໍໄດ້ເດີພີ່ນ້ອງເດີ. ນີ້ ສົມມຸດເອົາທໍ່ນີ້ສົບໃສ່ເນາະ ສົບໃສ່ປຶບ ເອົາທໍ່ສົບໃສ່ປຶບ ແລ້ວກະ ແຕ່ວ່າກ່ອນຈະໃສ່ກໍເຈາະທະລຸກ່ອນ ໃຫ້ມັນບາງໆນີ້ດອກ ອັນນີ້ບາງໆ ເຈາະທະລຸມັນປຶບ ເອົາທໍ່ສຽບໃສ່ ຂຶ້ນມາແລ້ວ ແລ້ວກໍເທທັບເລີຍ. ແຕ່ມັນກໍບໍ່ແຕກງ່າຍໆດອກ. ເຮົາເທຂຶ້ນມາອີກປະມານ 10 ເຊັນເດ້ ປ້ອງກັນການລຸລົງໄປ. ກະມັນມີວິທີຫຼາຍວິທີຢູ່ທີ່ປ້ອງກັນຫັ້ນນະ ແຕ່ແລ້ວແຕ່ວ່າສະຕິປັນຍາຂອງຜູ້ໃດ ຊິເຮັດແບບໃດ ຊິອອກແບບມາແບບໃດ. ແຕ່ວ່າຂໍ້ສະຫຼຸບຂອງມັນກໍຄື ວາງຫົວສ້ວມຢອງເທິງແບບນີ້ລະ ວາງແບບນີ້. ບໍ່ແມ່ນວ່າເກືອບທຸກຄອບຄົວໃດ໋ ກະທຸກຄອບຄົວເລີຍລະ ບໍ່ໄດ້ເກືອບເລີຍ. ທີ່ຝາມັນແຕກທີ່ອີ່ຫຍັງກະ ມັນບໍ່ແມ່ນວ່າເຮົາໄປເຈາະຮູເຈາະອີ່ຫຍັງດອກ ມັນເປັນແບບນີ້. ດຽວໆ ຊິຖ່າຍໃຫ້ເບິ່ງ ພຸ້ນເດ້ ທໍ່ຫ້ອງນ້ຳ ເດ້ ທໍ່ຫ້ອງນ້ຳ ທີ່ເຂົາເຈົ້າເຮັດຫ້ອງນ້ຳຫ້ອງໃນນະ. ນີ້ເດ້ ເຮັດອີ່ຫຍັງອັນນີ້ນະ? ເຮັດໄມ້ຟອຍ. ໂດຍໆ ນີ້ເດ້ ອັນນີ້ກໍຝາຊັກໂຄກ ໄດ້ທຸກຄອບຄົວເດ້ເນາະ ໄດ້ທຸກເຮືອນເລີຍເນາະ. ເພິ່ນໃຫ້ເຮັດຫ້ອງນ້ຳເດ້. ອັນນີ້ຄືວ່າ ຢາກເວົ້າຢ້ຳອີກເທື່ອໜຶ່ງ ບໍ່ແມ່ນວ່າເຮົາມາເຈາະເອງເດ້ ມັນມາຕັ້ງແຕ່ໂຮງງານ ມັນເປັນແບບນີ້ເລີຍ ຄືວາງຊັກໂຄກຢູ່ກັບອັນນັ້ນເລີຍ ແລ້ວກໍເທພື້ນຂຶ້ນໄປອີກປະມານ 10 ເຊັນ. ເຮືອນຫຼັງນີ້ກໍຄືກັນນີ້ເດ້ ນີ້ ສັງເກດເບິ່ງ ເປັນຄືກັນເບິດເລີຍ. ນີ້ ເອົາທໍ່ລົງ ເອົາຊັກໂຄກວາງທັບເທິງທໍ່ເລີຍ. ເຮືອນຫຼັງນັ້ນກໍແມ່ນຄືກັນ ໂຕແນມເຫັນນັ້ນນະເນາະ ພີ່ນ້ອງເນາະ. ບ່າວໃຈອະທິບາຍລະອຽດຄົບເບິດທຸກຢ່າງແລ້ວເນາະ. ຄັນບ່າວໃຈກໍບໍ່ຢາກໄປໂຕ້ແຍ້ງໃນຄອມເມັນຫັ້ນນະ ຄັນວ່າມັນກໍຊິເຂົ້າໃຈກັນ. ຄັນວ່າບ່າວໃຈ ຄັນຊິໄປເມັ້ນຕອບກັບວ່າ ມັນເປັນແນວນີ້ເດີ ລະບົບມັນເປັນແນວນີ້ ກໍຊິບໍ່ມີໃຜເຊື່ອອີກນະພີ່ນ້ອງ. ມັນຊິກາຍເປັນວ່າເຮົາແຖໄປເລື້ອຍ ເຮັດບໍ່ເປັນແລ້ວຍັງຊິບໍ່ຍອມຮັບ ຄວາມໝາຍມັນຊິເປັນແບບນັ້ນນະ. ກໍເລີຍວ່າມາລວບລວມຂໍ້ມູນ ແລ້ວກະຕາມຄວາມເປັນຈິງຮຽບຮ້ອຍແລ້ວ ແລ້ວບັດນີ້ກໍມາເຮັດຄລິບໃຫ້ພີ່ນ້ອງເບິ່ງເລີຍພີ່ນ້ອງ. ຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງນະພີ່ນ້ອງເນາະ ກໍຊິຈົບພຽງເທົ່ານີ້ກ່ອນ. ຖ້າວ່າຜິດພາດປະການໃດ ບ່າວໃຈກໍຕ້ອງຂໍໂທດຂໍອະໄພ. ເປັນຄລິບສັ້ນໆ ທີ່ອະທິບາຍຂໍ້ມູນໃນຄວາມເປັນຈິງເນາະ ວ່າເປັນຈັ່ງໃດ ເປັນຈັ່ງໃດ ເພື່ອຊິ ບ່າວໃຈກໍບໍ່ຢາກໃຫ້ແບບ ການທີ່ແບບເຮົາເຮັດຖືກແລ້ວ FC ຊິກາຍຊິເວົ້າວ່າເຮົາມົ້ວນະພີ່ນ້ອງ. ບໍ່ຢາກໃຫ້ເຮົາມົ້ວ ເຮັດມົ້ວ ເຮັດທົ່ວທີບທົ່ວແດນຫັ້ນນະ. ກໍຄືມາອະທິບາຍໃນຂໍ້ມູນຕາມຄວາມເປັນຈິງ ເຮົາເວົ້າລ້ຳໄປລ້ຳມາແຫຼະ ຈັກຊິວ່າຈັ່ງໃດ. ເອົາ ຂໍໃຫ້ທຸກທ່ານໂຊກດີ ແລ້ວກໍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ໂອເຄ ໄປກ່ອນພີ່ນ້ອງ ບາຍບາຍ.